ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກສະຖານີໂທລະພາບແຂວງຈຳປາສັກ. ສຳລັບພາກນີ້ກໍມີຂ່າວທີ່ໜ້າສົນໃຈມາໃຫ້ທ່ານໄດ້ຕິດຕາມຮັບຊົມກັນ ແລະ ມາເລີ່ມກັນທີ່ຂ່າວ. ປະທານສະພາປະຊາຊົນແຂວງຈຳປາສັກເຄື່ອນໄຫວຕິດຕາມຊຸກຍູ້ຄວາມພ້ອມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ເມືອງຊະນະສົມບູນ. ໃນວັນທີ 29 ມັງກອນ 2026 ນີ້, ສະຫາຍ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງຈຳປາສັກ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງພ້ອມຄະນະ ໄດ້ເຄື່ອນໄຫວລົງຕິດຕາມຊຸກຍູ້ການກະກຽມຄວາມພ້ອມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ທີ່ເມືອງຊະນະສົມບູນ, ໂດຍມີທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ພ້ອມດ້ວຍຄະນະກຳມະການທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ເມືອງຊະນະສົມບູນມີພົນລະເມືອງທັງໝົດ 83,429 ຄົນ, ຍິງ 43,204 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ 48,693 ຄົນ, ຍິງ 25,045 ຄົນ, ຜູ້ສາມາດປ່ອນບັດຢູ່ໃນບ້ານຂອງຕົນມີ 38,036 ຄົນ, ຍິງ 19,825 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນມີ 575 ຄົນ, ຍິງ 284 ຄົນ, ຜູ້ໄປເຮັດວຽກຢູ່ຕ່າງປະເທດມີ 10,082 ຄົນ, ຍິງ 4,935 ຄົນ, ຜູ້ມີສິດປ່ອນບັດເລືອກຕັ້ງທີ່ມາຈາກທ້ອງຖິ່ນອື່ນມີ 251 ຄົນ, ຍິງ 113 ຄົນ ແລະ ທົ່ວເມືອງມີໜ່ວຍປ່ອນບັດເລືອກຕັ້ງທັງໝົດ 41 ໜ່ວຍ. ປັດຈຸບັນຄະນະກຳມະການທີ່ກ່ຽວຂ້ອງຂອງເມືອງໄດ້ມີການກະກຽມຄວາມພ້ອມຫຼາຍດ້ານ ເພື່ອເຮັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ເມືອງຊະນະສົມບູນ, ຮັບປະກັນໃຫ້ໄດ້ຕາມຄາດໝາຍ 400 ສ່ວນຮ້ອຍ ຄື: ໜຶ່ງ, ນຳພາຜູ້ມີສິດເລືອກຕັ້ງໄປປ່ອນບັດໃຫ້ຄົບຖ້ວນ 100 ສ່ວນຮ້ອຍ. ສອງ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດປ່ອນບັດຢ່າງຖືກຕ້ອງຕາມລະບຽບການ 100 ສ່ວນຮ້ອຍ. ສາມ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ປອດໄພ 100 ສ່ວນຮ້ອຍ ແລະ ສີ່, ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ໂອກາດນີ້ ທ່ານ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງຈຳປາສັກ ມີຄຳເຫັນຊຸກຍູ້ເນື້ອໃນບາງຕອນ, ເນັ້ນໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດສູງ, ຄຽງຄູ່ໄປພ້ອມກັບການເພີ່ມທະວີເຮັດວຽກງານໂຄສະນາ ເພື່ອເຮັດໃຫ້ພໍ່ແມ່ປະຊາຊົນ ກໍຄືຜູ້ມີສິດເລືອກຕັ້ງຮັບຮູ້ ແລະ ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ຮັບປະກັນໃຫ້ໄດ້ຜົນສຳເລັດຕາມລະດັບຄາດໝາຍ.